ສະບາຍດີບັນດາທ່ານ, ຈະມາສືບຕໍ່ເຜີຍແຜ່ບົດອະທິບາຍປະມວນກົດໝາຍແພ່ງ, ເຊິ່ງຈະມາລົງເລິກໃນມາດຕາ 88 ບ່ອນຢູ່ຂອງຜົວເມຍ. ບ່ອນຢູ່ຂອງຜົວເມຍແມ່ນບ່ອນທີ່ທັງສອງດຳລົງຊີວິດຮ່ວມກັນ. ຜົວເມຍອາດມີບ່ອນຢູ່ຕ່າງຫາກຕາມການຕົກລົງຂອງພວກກ່ຽວ. ໂຕນີ້ຖືວ່າເປັນເນື້ອໃນຂອງມາດຕາ 88 ເນາະ. ແລະ ຕໍ່ມາຈຸດປະສົງຂອງມາດຕານີ້ກໍເພື່ອກຳນົດໃຫ້ຮູ້ບ່ອນຢູ່ຂອງຜົວເມຍທີ່ຢູ່ຮ່ວມກັນ ແລະ ໃນກໍລະນີຜົວເມຍແຍກກັນຢູ່. ໂຕນີ້ຖືວ່າເປັນຈຸດປະສົງ. ແລະ ຕໍ່ມາຕົວຢ່າງເນາະ, ກ ແລະ ຂ ໄດ້ແຕ່ງງານກັນ ແລ້ວໄດ້ພາກັນຍ້າຍໄປຢູ່ເຮືອນເລກທີ 5 ບ້ານຄໍ ເມືອງງໍ ແຂວງຈອບ ແລະ ໄດ້ຂຶ້ນສຳມະໂນຄົວຢູ່ທີ່ນັ້ນ. ບ່ອນຢູ່ຂອງ ກ ແລະ ຂ ຖືວ່າຢູ່ເຮືອນເລກທີ 5 ບ້ານຄໍ ເມືອງງໍ ແຂວງຈອບ. ຢູ່ຕໍ່ມາ ກ ແລະ ຂ ໄດ້ເກີດມີຄວາມບໍ່ເຂົ້າໃຈກັນ ໄດ້ຕົກລົງແຍກກັນຢູ່ຄົນລະບ່ອນ, ຊຶ່ງ ກ ກັບໄປຢູ່ບ້ານ ສ ເມືອງງໍ. ຖືວ່າ ກ ແລະ ຂ ມີທີ່ຢູ່ຄົນລະບ່ອນຕ່າງກັນ. ຜູ້ໃດຢູ່ບ່ອນໃດກໍໃຫ້ຖືເອົາບ່ອນທີ່ຜູ້ກ່ຽວອາໄສຢູ່ປັດຈຸບັນເປັນບ່ອນຢູ່. ໃນກໍລະນີ ກ ແລະ ຂ ໄດ້ຕົກລົງກັນຢູ່ຕ່າງຫາກ, ເຊັ່ນ ກ ໄປເຮັດວຽກຢູ່ແຂວງ ສ ສ່ວນ ຂ ຢູ່ແຂວງ ຈ ກັບລູກ ເພື່ອການສຶກສາຂອງລູກ. ທີ່ຢູ່ຂອງ ກ ແມ່ນຢູ່ແຂວງ ສ ສ່ວນ ຂ ແມ່ນຢູ່ແຂວງ ຈ. ໂຕນີ້ຖືວ່າເປັນຕົວຢ່າງເນາະ. ສະນັ້ນ ການເຜີຍແຜ່ມາດຕາ 88 ມາຮອດນີ້ກໍໄດ້ສິ້ນສຸດລົງພຽງເທົ່ານີ້ເນາະ. ຂໍຂອບໃຈ.